ທາງນີ້ເຂົາເຈົ້າຈະເອົາລົດເຂັນດ້ວຍເນາະ ແລ້ວກໍຕູ້ຄິດເງິນເນາະ ໝ່ອງຄິດເງິນຈ່າຍເງິນເດີທ່ານຜູ້ຊົມເດີ. ກໍຢູ່ທາງນີ້ເນາະ ກໍຄືວ່າຈະພາຍ່າງເລາະເບິ່ງເລາະຊົມເດີທ່ານຜູ້ຊົມເດີ. ນີ້ເຂົາເຈົ້າຈະຄິດເງິນກັນຢູ່ໝ່ອງນີ້ເນາະ ຈະມີລົດເຂັນດ້ວຍເດີທ່ານຜູ້ຊົມເດີ. ໂອ້ໂຫ ມີຜູ້ສາວມາຢືນຫຼິ້ນຢູ່ຕົງນີ້ເນາະ. ປໍ ແຕ່ໝ່ອງນີ້ຄົນເຍອະມາກໆເລີຍທ່ານຜູ້ຊົມ ຫຼາຍອີ່ຫຼີເລີຍ. ກໍຄິດວ່ານະ ດຽວໄປກ່ອນ ໄປກ່ອນ ຖ່າຍດົນບໍ່ໄດ້ເດີທ່ານຜູ້ຊົມເດີ ໜ້າກົວມາກໆ. ດຽວເຂົາເຈົ້າຈະວ່າເອົາ ລົບກວນລູກຄ້າເຂົາເຈົ້າເນາະ. ເຂົາຈະຂໍເດີນຜ່ານໆໄປນະ ເດີນຜ່ານໆ ຖ່າຍຜ່ານໆໄປເດີ. ສະບາຍດີຄັບ ສະບາຍດີຄັບ ເຂີຍຜູ້ໄທມາອີກແລ້ວ ເຂີຍຜູ້ໄທມາອີກແລ້ວ. ເຂີຍຜູ້ໄທຈະພາໄປເບິ່ງນັກທ່ອງທ່ຽວໄປຊື້ຂອງຢູ່ບິກຊີລາຊະດຳລິເດີທ່ານຜູ້ຊົມເດີ. ຄືບິກຊີຊູເປີເຊັນເຕີເນາະ ເອົາ ຖ່າຍຮູບກັນອີກແລ້ວຕອນນີ້ເນາະ. ເຂົາເຈົ້າຈະເດີນມາເຍອະມາກໆ ຈາກບິກຊີເນາະ ຈາກບິກຊີລາຊະດຳລິເນາະ ບິກຊີຊູເປີເຊັນເຕີເດີທ່ານຜູ້ຊົມເດີ. ດຽວເຂີຍຜູ້ໄທຈະໃຫ້ເບິ່ງເນາະ. ຈະໄດ້ຝາກໄລກົດແຊ ກົດຕິດຕາມ ຄອມເມັນຕິຊົມໄດ້ເດີທ່ານຜູ້ຊົມເດີ. ມື້ນີ້ກໍເປັນວັນທີ 15 ວັນເສົາ ມີນາຄົມ 2568 ເນາະ. ດຽວເຂີຍຈະໃຫ້ເບິ່ງຊື່ບິກຊີກ່ອນ ຊູເປີເຊັນເຕີ. ຊື່ບິກຊີເນາະ. ອັນນີ້ກໍຈະເຫັນຊາວຍີ່ປຸ່ນເຂົາເຈົ້າເດີນເຂົ້າເດີນອອກຈາກບິກຊີເນາະ. ນີ້ກໍຈະມີສາວໆມານັ່ງຫຼິ້ນດ້ວຍ ສາວໆມານັ່ງຫຼິ້ນດ້ວຍເດີທ່ານຜູ້ຊົມເດີ. ດຽວເຂົາຈະເດີນເຂົ້າໄປເລີຍເນາະ. ເດີນເຂົ້າໄປເລີຍ. ວັນນີ້ເຂີຍຜູ້ໄທຄິດວ່າຄົນຈະເຍອະມາກໆເລີຍທ່ານຜູ້ຊົມ ໜ້າຈະເຍອະຈິງໆ. ກິ່ນຫອມມາກໆເລີຍ. ໂອ້ ເຍອະຈິງໆ ວັນນີ້ເຍອະມາກໆ. ອັນນີ້ເຂົາຈະຂາຍກະເປົາ ຂາຍລອງເທົ້າດ້ວຍເດີທ່ານຜູ້ຊົມ. ມັນຈະເປັນຂອງຄົນອິນເດຍ. ທາງນີ້ກໍຈະເປັນທາງເຂົາຊັອບປິງຊື້ຂອງເນາະ ເລືອກສິນຄ້າ ເລືອກຊື້ສິນຄ້າ ຄົນຈະເຍອະມາກໆເລີຍ. ທ່ານຜູ້ຊົມເຫັນຫຼາຍອີ່ຫຼີເນາະ ເຍອະຈິງໆ ຫຼາຍອີ່ຫຼີມາກໆເລີຍ. ທາງນີ້ເຂົາເຈົ້າຈະເອົາລົດເຂັນດ້ວຍເນາະ ແລ້ວກໍຕູ້ຄິດເງິນເນາະ ໝ່ອງຄິດເງິນຈ່າຍເງິນເດີທ່ານຜູ້ຊົມເດີ. ກໍຢູ່ທາງນີ້ເນາະ ກໍຄືວ່າຈະພາຍ່າງເລາະເບິ່ງເລາະຊົມເດີທ່ານຜູ້ຊົມເດີ. ນີ້ເຂົາເຈົ້າຈະຄິດເງິນກັນຢູ່ໝ່ອງນີ້ເນາະ ຈະມີລົດເຂັນດ້ວຍເດີທ່ານຜູ້ຊົມເດີ. ໂອ້ໂຫ ມີຜູ້ສາວມາຢືນຫຼິ້ນຢູ່ຕົງນີ້ເນາະ. ປໍ ແຕ່ໝ່ອງນີ້ຄົນເຍອະມາກໆເລີຍທ່ານຜູ້ຊົມ ຫຼາຍອີ່ຫຼີເລີຍ. ກໍຄິດວ່ານະ ດຽວໄປກ່ອນ ໄປກ່ອນ ຖ່າຍດົນບໍ່ໄດ້ເດີທ່ານຜູ້ຊົມເດີ ໜ້າກົວມາກໆ. ດຽວເຂົາເຈົ້າຈະວ່າເອົາ ລົບກວນລູກຄ້າເຂົາເຈົ້າເນາະ. ເຂົາຈະຂໍເດີນຜ່ານໆໄປນະ ເດີນຜ່ານໆ ຖ່າຍຜ່ານໆໄປເດີ. ກໍຈະເປັນສ່ວນໃຫຍ່ຊາວຕ່າງຊາດ ຊາວຍີ່ປຸ່ນເນາະ. ຊັ້ນນີ້ນະ ຈະເຍອະມາກໆ ແຕ່ບໍ່ຮູ້ວ່າເປັນຊັ້ນຫຍັງເນາະ ບໍ່ຮູ້ວ່າເປັນຊັ້ນທີເທົ່າໃດ. ກໍຊັອບປິງກັນເນາະ ດຽວຈະຖ່າຍຜ່ານໆໄປກ່ອນເນາະ. ເຈົ້າກໍ ມາຢືນລໍກັນຢູ່ໝ່ອງນີ້ກໍໄດ້ເດີທ່ານຜູ້ຊົມເດີ. ອັນນີ້ກໍຄືການຊັອບປິງເນາະ ຊັອບປິງສິນຄ້າຢູ່ປະເທດໄທ ບິກຊີເດີທ່ານຜູ້ຊົມເດີ ບິກຊີຢູ່ປະເທດໄທ ຊາວຕ່າງຊາດມາຊື້ກັນເຍອະມາກໆ. ໂອ້ໂຫ ທາງນີ້ກໍຈະເປັນຊາວຝຣັ່ງ ກໍຖ້າຈະຫາທາງເດີນໄປກ່ອນ ຄ່ອນຂ້າງຈະເດີນຍາກໆນິດໜຶ່ງເດີທ່ານຜູ້ຊົມ. ເຂົາກໍຊັອບປິງຕາມໃຈຊອບເນາະ ຢາກໄດ້ຫຍັງກໍເອົາ ແລ້ວກໍຈ່າຍຕັງທີຫຼັງເດີທ່ານຜູ້ຊົມ. ອັນນີ້ກໍຈະເປັນ ໜ້າຈະເປັນຄົນໄທເນາະ ແຕ່ສ່ວນໃຫຍ່ຈະເປັນຊາວຍີ່ປຸ່ນເນາະ ກັບເກົາຫຼີ. ມັນຈະເປັນເຄື່ອງດູດຝຸ່ນເນາະ. ດຽວເຮົາຈະຖ່າຍຜ່ານໆໄປກ່ອນ ເປັນວ່າເນາະ. ກໍຈະເລາະໄປເລື້ອຍໆເດີທ່ານຜູ້ຊົມເດີ. ທາງນີ້ຈະເປັນໝູ ໄກ່ ເນື້ອ ໂອ້ ເນື້ອກໍມີເດີທ່ານຜູ້ຊົມເດີ. ນີ້ ໝູສົດ ເນື້ອແດງມາກເລີຍ. ນີ້ຈະເປັນໄກ່ເດີທ່ານຜູ້ຊົມ. ເຈົ້າກໍຊັອບປິງ. ອັນນີ້ກໍຈະເປັນລົດເຂັນເນາະ ຈະມີພະນັກງານເກັບລົດເຂັນດ້ວຍເດີທ່ານຜູ້ຊົມເດີ. ອັນນີ້ຈະເປັນທາງຄິດເງິນແລ້ວກໍມາຢືນກັນຢູ່ໝ່ອງນີ້ໄດ້ເນາະ ຕຽມຂອງຕຽມກະເປົາໃສ່ຢູ່ໝ່ອງນີ້ເດີທ່ານຜູ້ຊົມເດີ. ດຽວເພິ່ນຈະພາເດີນໄປຕາມຫຼັງຄົນເກັບລົດເຂັນເນາະ. ນີ້ກໍຄືບິກຊີລາຊະດຳລິ ບິກຊີຊູເປີເຊັນເຕີເດີທ່ານຜູ້ຊົມ. ນີ້ກໍເຂົາເຈົ້າມາຄິດຕັງກັນຢູ່ນີ້ ຄິດເງິນຢູ່ໝ່ອງນີ້ເນາະ. ຄົນໄທບອກວ່າຕ່າງຊາດເຍອະມາກໆ ຢູ່ບິກຊີ ບິກຊີນີ້ໜ້າຈະຂາຍດີມາກໆເດີທ່ານຜູ້ຊົມເດີ. ຊື້ຂອງເຍອະມາກໆເລີຍ. ໂອ້ ທາງນີ້ກໍມີຂາຍເຄື່ອງປະດັບດ້ວຍເນາະ. ມີຂາຍເຄື່ອງປະດັບ ສ້ອຍແຫວນເງິນທອງເດີທ່ານຜູ້ຊົມ. ຕົງນີ້ກໍຈະເປັນທາງອອກເນາະ ເດີທ່ານຜູ້ຊົມເດີ. ເປັນພະນັກງານເກັບລົດເຂັນເນາະ. ເຄີຍຝາກກົດໄລ ກົດແຊ ກົດຕິດຕາມ ຄອມເມັນຕິຊົມໄດ້. ຄລິບນີ້ເຄີຍຈະຂໍລາຈົບສ່ຳນີ້ກ່ອນ. ພໍ້ກັນຄລິບໜ້າ. ຂອບຄຸນຄັບ.